ເວົ້າເລື່ອງມື້ຄືນນີ້ພັດ ໝໍລຳເລື່ອງບໍ່ມີຄົນຈ້າງພີ່ນ້ອງ. ບາດນີ້ພັດເລື່ອງຄົນລາວເສຍຊີວິດຢູ່ໃນລົດເມ ລົດອັນນັ້ນ ລົດທົວ. ໂອ້ຍ ຊີວິດຄົນເຮົາພີ່ນ້ອງເອີຍ ຄືເວົ້າຫັ້ນລະ ຕາມທີ່ເຫັນຂ່າວພີ່ນ້ອງ ຜູ້ໃດເຫັນຂ່າວແດ່ວ່າຄົນລາວເສຍຊີວິດໃນລົດທົວນະ ຂີ່ມາຈາກ ກທມ ຈາກກຸງເທບ ຊິມາລົງມຸກດາຫານ ເສຍຊີວິດໃນລົດ ກໍຍັງແບບວ່າ ກໍຍັງແບບບໍ່ຮູ້ເລີຍວ່າເປັນຫຍັງຈັ່ງເສຍຊີວິດ. ໂຕອັນນັ້ນນະ ແບບວ່າມັນຕຳໃຈອີ່ຫຼີຫຍັງ ແນມເຫັນລູກ 5 ຂວບນະ ເຊິ່ງແບບແມ່ເສຍຊີວິດ ລູກພັດຍັງຢູ່ນະ ຢືນແບບຮ້ອງໄຫ້ຫາແມ່. ປາດໂທ້ ພາບນະທີ່ແບບວ່າຕຳໃຈສຸດໆ ອົດອີ່ຕົນ ມັນແບບວ່າຜູ້ດຽວ ເດັກນ້ອຍຜູ້ດຽວ ເຊິ່ງແບບວ່າບໍ່ຮູ້ຈັກແນວເຮັດເລີຍ 5 ຂວບ ຈັກຊິເຮັດແນວໃດ ແບບແມ່ກໍຕາຍ ມັນແບບເຮັດຫຍັງບໍ່ຖືກເລີຍ ເດັກນ້ອຍມັນບໍ່ທັນຮູ້ຈັກຫຍັງເລີຍ ຍັງບໍ່ຮູ້ຈັກຫຍັງເລີຍ ແມ່ກໍດ່ວນຈາກໄປແບບກະທັນຫັນ. ຍອມເລີຍພີ່ນ້ອງເອີຍ ຊີວິດຄົນເຮົາຄືເວົ້າຫັ້ນແຫຼະ ຄູ່ມື້ນີ້ມັນສັ້ນແຮງອີ່ຫຼີ ຈັກຊິໄປມື້ໃດ ຄືເພິ່ນເວົ້າຫັ້ນແຫຼະ ຕອນຍັງມີຊີວິດຢູ່ກໍໃຫ້ຮັກແພງກັນໄວ້ ຮັກກັນໄວ້ດີກວ່າຊັງກັນ ເພິ່ນວ່າ. ຄືວ່າສິ່ງທີ່ຢ້ານທີ່ສຸດຄືຫຍັງ? ແມ່ ຜູ້ເປັນແມ່ເປັນພໍ່ນະ ສິ່ງທີ່ຢ້ານທີ່ສຸດຄືຢ້ານຕາຍປະລູກນ້ອຍ ລູກທີ່ຍັງນ້ອຍໆ ຍັງບໍ່ທັນຮູ້ຈັກຫຍັງ ຍັງນ້ອຍໆຢູ່ຫັ້ນແຫຼະ. ເຊິ່ງມັນສະຫຼົດ ແບບວ່າມັນຕຳໃຈຄົນທີ່ເປັນພໍ່ເປັນແມ່ນະ ທີ່ເຄີຍ ທີ່ວ່າເຫັນມາ ໂອ້ຍ ແທບວ່ານ້ຳຕາຕົກໃນຍາວນຳ ໂພດອີ່ຫຼີ. ມັນສະເທືອນອີ່ຫຼີເດ້ ສະເທືອນ ແບບວ່າເດັກນ້ອຍຄົນນະ ຄັນວ່າມາກັບພໍ່ແດ່ກໍຍັງໄຄ ອັນນີ້ມາແຕ່ກັບແມ່ສອງຄົນ ບັດເປັນແມ່ນະ ກໍຈັກບໍ່ຮູ້ວ່າເສຍຊີວິດຍ້ອນຫຍັງ ເສຍຊີວິດໃນລົດທົວນະ ບໍ່ຮູ້ວ່າເສຍຊີວິດຍ້ອນຫຍັງ. ເພິ່ນຈັ່ງວ່າມາເຫັນຂ່າວເລີຍ ຄົນກໍຄົນຢູ່ໃນອັນຕົວເມືອງ ໃກ້ໆກັບເມືອງອັນນີ້ແຫຼະ ເພິ່ນຄົນເມືອງຈຳພອນນີ້ ຢູ່ບ້ານຄຳສີດາບໍ ບ້ານຄຳສີດາ ເມືອງຈຳພອນ. ຄືວ່າແຫຼະເນາະ ມັນກະຄົນເຮົາໄປບ້ານເພິ່ນເມືອງທ່ານ ກໍເພື່ອໄປຫາເງິນຫາຄຳ ເພື່ອລ້ຽງຄອບລ້ຽງຄົວ ລ້ຽງນີ້ແຫຼະ ຫາໃສ່ປາກໃສ່ທ້ອງ ຫາໃສ່ປາກໃສ່ທ້ອງເຈົ້າຂອງເອງ ສູ້ເພື່ອຫຍັງ ເພື່ອຄອບຄົວ ຢາກໃຫ້ມີຢູ່ມີກິນ ຢາກໃຫ້ມີເງິນມີຄຳຄືໝູ່ຫັ້ນແຫຼະ ໃຜກໍໄດ້ ແຕ່ກໍບໍ່ຮູ້ດອກວ່າຊິຕາຍມື້ໃດ ໃຜກໍສູ້ກັນໄປ ຢູ່ກັນໄປ. ສິ່ງສຳຄັນ ສິ່ງທີ່ຢ້ານທີ່ສຸດກໍຄືເວົ້າແຫຼະ ຢ້ານຕາຍປະລູກນ້ອຍ ລູກຍັງນ້ອຍໆ ເຊິ່ງບໍ່ທັນຮູ້ຈັກຫຍັງເລີຍ 5 ຂວບ ຢືນງົງເລີຍ ເຫັນເຂົາເຈົ້າຖ່າຍຄລິບ ໂອ້ຍ ບີບຫົວໃຈທີ່ສຸດພີ່ນ້ອງເອີຍ ບີບຫົວໃຈທີ່ສຸດ. ຜູ້ໃດແດ່ໄດ້ເບິ່ງ ເຮົາຈົນບໍ່ກ້າເບິ່ງຕໍ່ ເຫັນເດັກນ້ອຍມັນຢືນແບບ ມັນຈົນເມື່ອຍໄຫ້ແລ້ວ ເດັກນ້ອຍມັນໄຫ້ຈົນເມື່ອຍໄຫ້ ເຊິ່ງແບບເຊົາໄຫ້ແລ້ວມັນກະເຮັດຫຍັງບໍ່ຖືກ ບໍ່ຮູ້ຈັກຫຍັງເລີຍ. ເຊິ່ງຄົນຮ່ວມເດີນທາງມານຳກັນກະ ເຂົາເຈົ້າກະຖ່າຍຄລິບໄວ້ ກະບໍ່ຮູ້ວ່າການເສຍຊີວິດນະເປັນຈາກຫຍັງ ຈາກການເມົາລົດບໍ່ ຫຼືຈາກຫຍັງ ເຮົາກໍບໍ່ຮູ້ດອກ ເພາະວ່າລະບົບຮ່າງກາຍເນາະ ລະບົບຮ່າງກາຍເຮົາຄູ່ມື້ນີ້ ມັນລ້ວນແຕ່ສ່ຽງ ຄືເວົ້າຫັ້ນແຫຼະ ບາງທີລະບົບຫົວໃຈລົ້ມເຫຼວ ມັນກະໄປແລ້ວ ເທົ່ານັ້ນແຫຼະ ຄົນເຮົານະ ຕອນມີຊີວິດກະເຮັດແຕ່ຄວາມດີຫັ້ນແຫຼະເນາະ ກະເຮັດແຕ່ຄວາມດີ ເພາະວ່າອາຍຸຄົນເຮົາມັນສັ້ນຫຼາຍ ແຮ່ງກະສັ້ນເຂົ້າ ແຮ່ງກະສັ້ນເຂົ້ານຳມື້ນຳມື້ ເປັນຕາຢ້ານ. ໂອ້ຍ ບໍ່ເຄີຍເຫັນກະໄດ້ເຫັນເນາະ ເຫັນມາເບິດທຸກແບບທຸກແນວ ເກີດໄດ້ໃຫຍ່ມາກະອາຍຸ 26 27 ປີ ເຮົາກໍຍັງເຫັນມາຫຼາຍແບບຫຼາຍຢ່າງຫຼາຍແນວແລ້ວເດ້. ມີພາດ ພະຕົ້ມຊາວບ້ານກໍມີ ສາລະພັດ ໂຈນມາໃນຮູບແບບນັ້ນແບບນີ້ ໂອ້ ຢູ່ຍາກແຫຼະເດີ. ສິ່ງສຳຄັນກໍຄືສິ່ງທີ່ຢາກໃຫ້ເຮັດທີ່ສຸດກໍຄືຫຍັງ? ໃຫ້ສ້າງຄວາມດີກັນໄວ້ຫັ້ນແຫຼະ ບໍ່ໃຫ້ຊັງກັນ ບໍ່ໃຫ້ຮ້າຍກັນ. ຢູ່ໃຜຢູ່ມັນ ຄັນວ່າບໍ່ອັນນັ້ນກໍບໍ່ບຽດບຽນກັນ ແລ້ວກໍພໍດອກ. ຢູ່ໃຜຢູ່ມັນ ມີຫຍັງກໍຢາກໃຫ້ເວົ້າກັນຄຸຍກັນ ເອົາງ່າຍໆ ມີຫຍັງກໍຖາມກັນເວົ້າກັນ ບໍ່ຖືກໃຈອັນໃດກໍ ຄັນວ່າຮ້າຍວ່າຄຽດກັນແລ້ວ ມັນຢາກຄືເວົ້າລະ ຄູ່ມື້ນີ້ເບິດຫັ້ນກໍຍິງກັນຂ້າກັນແນວນະ ມັນເປັນຕາຢ້ານຫຼາຍ. ເວົ້າປີນີ້ເນາະ ຄົນລາວເຮົາເສຍຊີວິດຫຼາຍເດ້ ຫຼາຍຫຍັງ ເລື່ອງຊູ້ສາວນີ້ກໍແມ່ນຕິດອັນດັບ ຂ້າກັນຕາຍຍ້ອນຊູ້ສາວ ສາລະພັດ ເສຍຊີວິດຢູ່ຝັ່ງໄທກໍຫຼາຍ ກໍຍ້ອນບໍ່ມີນີ້ ຍ້ອນທຸກຍ້ອນຍາກລຳບາກນີ້ແຫຼະ ໄປສູ້ງານສູ້ການ ຄືເວົ້າລະ ໃຈຄົນ ໃຈຄົນມັນບໍ່ມີຫຍັງແນ່ນອນດອກເນາະ ຂະໜາດຫີນມັນກໍຍັງ ຖືກນ້ຳມັນກໍຍັງກ່ອນ ເພິ່ນເອີ້ນວ່າ ໃຈຄົນນີ້ບໍ່ມີຫຍັງແນ່ນອນ ມັນປ່ຽນໄດ້ຕະຫຼອດນະ ບໍ່ມີຫຍັງແນ່ນອນ ບໍ່ມີຫຍັງທີ່ວ່າຊິ 100% ດອກ ເວົ້າຕາມຄວາມຈິງໂລດ ເວົ້າຕາມຄວາມຈິງໂລດພີ່ນ້ອງເອີຍ ຄົນທີ່ວ່າເຮົາຮັກທີ່ສຸດ ກໍຍັງເຮັດແຕ່ເຮົາໄດ້ ປະມານນີ້ນະ. ນັ້ນແຫຼະ ມັນບໍ່ມີຫຍັງແນ່ນອນສັກຢ່າງ ທີ່ວ່າຮັກກັນແພງກັນ ມື້ນີ້ເປັນເມຍເຮົາ ມື້ອື່ນເປັນເມຍຄົນອື່ນກໍເປັນໄປໄດ້ ປະມານນີ້ ມັນບໍ່ມີຫຍັງແນ່ນອນນະ ຢູ່ນຳກັນກໍຄືເວົ້າຫັ້ນແຫຼະ ເພາະວ່າຄັນຄາດຊິໄດ້ຢູ່ນຳກັນ ມັນກໍໄດ້ຢູ່ນຳກັນ ແຕ່ວ່າຮອດມື້ມັນຊິບໍ່ໄດ້ຢູ່ນຳກັນ ກໍມີລູກນຳກັນ 20 ຄົນ 30 ຄົນ ກໍບໍ່ໄດ້ຢູ່ນຳກັນຄືເກົ່າຫັ້ນແຫຼະ ຄືເວົ້າມາ ສ່ວນຫຼາຍເລື່ອງນີ້ນະ ຢູ່ໃນເມືອງແດ່ກະ ຄືເວົ້າແຫຼະ ຕິດຜູ້ນັ້ນຜູ້ນີ້ ມີຜູ້ບ່າວຜູ້ສາວ ມັນກະເປັນເລື່ອງທຳມະດາຂອງມະນຸດເຮົາເນາະ ຂອງໂລກມະນຸດເຮົາ ມັນກະເລີ່ມ ກະມີຫັ້ນແຫຼະເນາະ ຮັກຕິດຜູ້ນັ້ນຜູ້ນີ້ ເພາະວ່າຜູ້ນີ້ດີກວ່າຜູ້ນັ້ນ ຜູ້ນັ້ນລວຍກວ່າຜູ້ນີ້ ຜູ້ນີ້ຊິລ້ຽງເຮົາໄດ້ກວ່າຜູ້ນັ້ນ ມັນກະມີໄປເບິດ ມີໄປເບິດ ວ່າຜູ້ໃຈກະໃຈ ໃຈແບບໃດ ເລືອດຂຶ້ນໜ້າ ເຂົາກະເຮັດອີ່ຫຼີ ຂ້າກັນຕາຍ ສາລະພັດ ມີເບິດທຸກຢ່າງພີ່ນ້ອງເອີຍ ເລື່ອງຂ້າກັນຕາຍ ຫຼືວ່າອີ່ຫຍັງກັນ ມັນກະຢ່າ ແຕ່ວ່າເລື່ອງສະເທືອນທີ່ສຸດນີ້ກະຄື ເຫັນເດັກນ້ອຍນີ້ແຫຼະ ມັນເປັນເດັກນ້ອຍມີປົມແລ້ວບັດນີ້ ມັນແບບວ່າມັນອ້າງວ້າງເລີຍ ແບບແນມເບິ່ງໜ້າກໍບໍ່ມີພີ່ບໍ່ມີນ້ອງ ບໍ່ມີລຸງບໍ່ມີປ້າ ບໍ່ມີພໍ່ມີແມ່ ແມ່ກໍເສຍຊີວິດແຕ່ຢູ່ໃນລົດທົວ ເຫັນຂ່າວແລ້ວສະເທືອນ ເປັນຕາຢ້ານ ຢ້ານຫຍັງ ຢ້ານເດັກນ້ອຍຫັ້ນແຫຼະ ເຊິ່ງແບບ ຜູ້ເຮົາຄົນໜຶ່ງທີ່ແບບວ່າ ແພງເດັກນ້ອຍ ເວົ້າຕາມຈິງນະ ແພງເດັກນ້ອຍ ແພງເດັກນ້ອຍ ແບບວ່ານິໄສສ່ວນໂຕຄືຄົນຂີ້ສົງສານ ຄົນຂີ້ສົງສານນະ ເຖິງໜ້າຕາຊິເປັນແນວນີ້ກໍຕາມ ແຕ່ວ່າເບິ່ງຄົນຄືຊິຍິ່ງ ແຕ່ວ່າເຮົານະເປັນຄົນຂີ້ສົງສານ ຄົນຂີ້ສົງສານຄົນໃດຕາມຈິງນະ ບາງຄົນທີ່ບໍ່ຮູ້ຈັກເຮົາຈິງໆນະ ເອີ້ນເຂົາວ່າເຮົານະຍິ່ງເດ້ ເພາະວ່າໜຶ່ງ ເຮົາບໍ່ຄ່ອຍຢາກເວົ້າກັບຄົນບໍ່ສະໜິດ ຄັນຄົນສະໜິດກັນນີ້ ໂອ້ຍ ເວົ້າ ແຕ່ວ່າຄົນບໍ່ສະໜິດເຮົາບໍ່ເວົ້າ ຄືຄົນບໍ່ຮູ້ຈັກກັນ ແຕ່ໜຶ່ງເປັນຄົນຂີ້ສົງສານ ຂີ້ສົງສານ ຄັນບໍ່ແພງເດັກນ້ອຍ ບໍ່ຮັກເດັກນ້ອຍ ຢູ່ກັບເດັກນ້ອຍບໍ່ໄດ້ດອກ ຕາມຈິງຫັ້ນນະ ຢູ່ກັບເດັກນ້ອຍບໍ່ໄດ້ ແຕ່ກໍມີຮ້າຍມີຫຍັງຢູ່ ຕາມປົກກະຕິກໍຮ້າຍກໍຫຍັງເຂົາ ແຕ່ວ່າກໍຍັງແພງຍັງສົງສານເຂົານະ ນັ້ນແຫຼະ ໜ້າຕາດຸ ແຕ່ວ່າຈິດໃຈກໍຍັງຮັກແພງເດັກນ້ອຍ ຮັກແພງ ເຫັນກະ ນັ້ນແຫຼະ ຄົນເຮົາມັນບໍ່ໄດ້ວັດກັນຢູ່ທີ່ໜ້າຕາ ຄືເພິ່ນເວົ້າຫັ້ນແຫຼະ ບາງຄົນໜ້າຕາດີ ຈິດໃຈບໍ່ດີກໍມີ ບາງຄົນໜ້າຕາບໍ່ດີ ແຕ່ວ່າຈິດໃຈເພິ່ນປະເສີດ ກໍມີຫຼາຍ ເປັນຫຼາຍພີ່ນ້ອງ ຢູ່ໃນໂລກນີ້ເນາະ ຄືເວົ້າແຫຼະ ມັນມີຫຼາຍພໍ່ຫຼາຍແມ່ຫຼາຍ ແລ້ວແຕ່ຜູ້ຊິຄິດຜູ້ຊິວ່າ ບາງຄົນບໍ່ມັກເຮົາກໍຄືເວົ້າແຫຼະ ບໍ່ມັກເຮົາ ເຮັດດີໃຫ້ຕາຍເຂົາກໍບໍ່ມັກເຮົາຄືເກົ່ານະ ເຖິງຈະຊິວ່າ ເຮັດດີທີ່ສຸດ ສຸດບໍ່ສຸດເຂົາກໍບໍ່ມັກເຈົ້າຄືເກົ່າ ເຮັດແນວໃດເນາະ ບໍ່ມັກຄືເກົ່າ. ເຈົ້າຊິດີສ່ຳພະສ່ຳໃດກໍເຂົາບໍ່ມັກ. ແຕ່ວ່າຄົນທີ່ເຂົາມັກກໍຄືແບບວ່າ ເຮັດຜິດພາດຫຍັງເຂົາກໍຍັງຮັບໄດ້ ເຂົາຍັງໃຫ້ໂອກາດ ປະມານນັ້ນນະ. ຫັ້ນແຫຼະ ຄົນເຮົານີ້ ເພິ່ນກໍເວົ້າຢູ່ ສອນບອກຢູ່ວ່າ ບໍ່ຕ້ອງອີ່ຫຍັງກັບມາກມາຍດອກ ມີຄົນຮັກຄົນຊັງເປັນປົກກະຕິ ຕາມນັ້ນແຫຼະພີ່ນ້ອງເອີຍ ເພື່ອນຮ່ວມໂລກ ເພື່ອນຮ່ວມໂລກ. ແຕ່ກໍຄືເວົ້າຫັ້ນລະ ຈັກຊິເປັນແນວໃດ ແຕ່ລະມື້ແຕ່ລະວັນກໍໄດ້ ໄດ້ແຕ່ຕິດຕາມຂ່າວຄາວເລື່ອງລາວ. ແຕ່ເຮົາກໍຍັງຖືວ່າໂຊກດີຢູ່ ທີ່ວ່າມີພີ່ນ້ອງຄອຍຮັບຊົມ ຄອຍຊັບພອດ ແລ້ວກະລຸງປ້າອາວອາເບິດທຸກຜູ້ທຸກຄົນເນາະ ທີ່ວ່າຊ່ອຍກັນຊັບພອດ ຊ່ອຍກັນຮັບຊົມເນາະ. ເຮົາກະບໍ່ມີຫຍັງຕອບແທນເດີ ມີແຕ່ຄຳວ່າຂອບຄຸນຫຼາຍໆ ຂອບຄຸນເບິດທຸກຜູ້ທຸກຄົນເນາະ. ຈັ່ງໃດກໍຂໍໃຫ້ຮ່າງກາຍແຂງແຮງ ລ່ຳລວຍເງິນທອງເນາະ ລ່ຳລວຍເງິນທອງເບິດທຸກຜູ້ທຸກຄົນ ແລະຂໍໃຫ້ຖືກເລກເດີມື້ນີ້ເດີ ໝານໆເນາະ. ນັ້ນແຫຼະ ຂອບຄຸນທຸກໆການຮັບຊົມ ທຸກໆການກົດໄລ້ກົດແຊ ທຸກໆການຊັບພອດ ບໍ່ວ່າຊິເປັນດ້ານເງິນ ຫຼືວ່າດ້ານການຮັບຊົມເນາະ. ເຮົາກໍບໍ່ມີຫຍັງຕອບແທນ ກໍດີໃຈຫຼາຍທີ່ມາຮອດຈຸດໆນີ້ ຈຸດທີ່ເລີ່ມຕົ້ນເຮົາກໍຄືເວົ້າແຫຼະ ຈຸດທີ່ບໍ່ມີຫຍັງ. ໃຜທີ່ຕິດຕາມມາກໍຄືວ່າ ຈຸດເລີ່ມຕົ້ນ ເລີ່ມຈາກບໍ່ມີຫຍັງເລີຍ ແຕ່ມັນກໍຢູ່ທີ່ຄວາມຕັ້ງໃຈ ຄວາມຕັ້ງໃຈຂອງເຮົາ. ເຮົາເຄີຍທຸກມາກ່ອນ ເຄີຍທຸກມາກ່ອນ ກໍຄືເວົ້າແຫຼະ ຄວາມທຸກມັນສອນໃຫ້ເຮົາອົດທົນ ຄືເວົ້າແຫຼະ ອົດທົນບໍ່ອົດທົນ ກໍຄືເວົ້າແຫຼະ ເຮົາກໍເຈີມາເບິດທຸກຢ່າງແຫຼະ ອີ່ຫຍັງກໍໄດ້. ແຕ່ມັນກໍຕ້ອງສູ້ ສູ້ເພາະຫຍັງ? ສູ້ເພາະລູກ ສູ້ເພາະຄອບຄົວ ຢາກໃຫ້ມີຢູ່ມີກິນ ກໍຄືກັບທຸກໆຄົນທີ່ວ່າໄປທຳງານຝັ່ງໄທຫັ້ນແຫຼະ ອັນດຽວກັນ ທີ່ວ່າ ສູ້ເພື່ອພໍ່ແມ່ ສູ້ເພື່ອຄອບຄົວ ເພື່ອຢາກໃຫ້ມີຢູ່ມີກິນຄືບ້ານຄືເມືອງເພິ່ນ ມີຄືບ້ານຄືເມືອງເພິ່ນ ສູ້ກັນໄປ. ເຮົາອາດຈະບໍ່ເຮັດດີໝົດທຸກຢ່າງ ແຕ່ວ່າຄົນເຮົາມັນກໍດີໃນແຕ່ລະແບບຂອງໃຜມັນເນາະ ດີໃນແຕ່ລະແບບຂອງໃຜມັນ ອາດຈະບໍ່ດີເບິດທຸກແບບ ແຕ່ວ່າດີໃນສ່ວນ ມີຢ່າງໜຶ່ງດີ ຢ່າງໜຶ່ງບໍ່ດີ ຄົນເຮົາມັນກະມີຖົມໄປເນາະ. ຫັ້ນແຫຼະ ຄົນເຮົາມັນດີບາງຢ່າງ ບໍ່ດີບາງຢ່າງ ມັນກະຄືເວົ້າຫັ້ນແຫຼະ ແຕ່ມັນກະຢູ່ທີ່ໃຈ ອີ່ຫຍັງກະຢູ່ທີ່ໃຈ ພີ່ນ້ອງເອີຍ. ໃຈຫຍັງ? ໃຈເຮົາອົດທົນ ອົດທົນກໍໄດ້ພ້າເຫຼັ້ມງາມ ເພິ່ນເວົ້າຄືວ່າຫັ້ນແຫຼະ. ພີ່ນ້ອງກໍຄືຊິເຫັນຢູ່ ຈຸດເລີ່ມຕົ້ນຂອງເຮົາມັນມາຈາກໃສ? ຈາກບໍ່ໄດ້ມີຫຍັງເລີຍ ໄປລ່ອງຢູ່ພຸ້ນແຫຼະ ບ້ານສີຂຽວ ຈຸດບໍ່ໄດ້ມີຫຍັງ ແມ້ແຕ່ລົດຊິຂັບກໍບໍ່ມີ ມີແຕ່ລົດຮ້າງໆ ເພື່ອຊິໄດ້ລົດຄັນໜຶ່ງກໍເຮັດນາຂາຍເຂົ້າເບິດປີກໍຍັງບໍ່ພໍ. ແຕ່ມັນກໍເປັນໃຈຍ້ອນວ່າເຮົາມັນທຸກມັນຍາກ ມັນທຸກກໍສູ້ໄປ. ກໍໂຊກດີທີ່ເຮົາຍັງບໍ່ໄດ້ໄປທຳງານຝັ່ງໄທ ຍັງໄດ້ຢູ່ກັບຄອບຄົວ ຢູ່ກັບແມ່ ຢູ່ກັບພໍ່ ແຕ່ວ່າພໍ່ກໍເສຍແລ້ວ ກໍຢູ່ກັບຄອບຄົວ ມີຄອບຄົວແລ້ວກໍຢູ່ກັນໄປຫັ້ນແຫຼະ. ຂອບຄຸນທຸກໆກຳລັງໃຈເດີພີ່ນ້ອງ ສະບາຍດີ.